ນາງ ອ້າຍເຂີຍຂ້ອຍໄຄແດ່ ແລ້ວກໍອ້າຍເຂີຍແມ່ນະ ຍົກແຂນໄດ້ແລ້ວ ລະກິນບໍ່ທັນໄດ້ໝົດຖົງຊ້ຳ ລະຍົກແຂນໄດ້ລະ ໄຄແດ່ ກິນເຂົ້າແຊບວ່າຊັ້ນ ລະປາກກະອອກແດ່ແຫ້ງແດ່ແລ້ວ ລະກະໄຄແດ່ ແຂນເບື້ອງຂວາ ແຕ່ກີ້ຫັ້ນຍົກບໍ່ໄດ້ຈັກດີເລີຍ ໄດ້ຍໍ ເອົາມືເບື້ອງໜຶ່ງຍໍ ດຽວນີ້ລະຍົກໃຫ້ເບິ່ງລະບາດນີ້ ອັນແມ່ໂທຫາລາວຫວ່າງກີ້ນີ້ລະ ພໍດີເພິ່ນຮັບ ຫົວອັກໆຢູ່ເດ້. ຂອບໃຈເດີລູກເດີ ຫົວອັກໆ ເພິ່ນດີໃຈ ເພິ່ນວ່າ ເອີ ຂອບໃຈເດີນ້າສາວ ຄັນບໍ່ທໍ່ນ້າສາວ ຂ້ອຍກໍຊິເນັ່ງບໍ່ໄດ້ມືຂ້ອຍ ເພິ່ນວ່າຈັ່ງຊີ້ນະ. ລະອັນເມຍເພິ່ນກໍໄຄແດ່ວ່າເຈັບຫົວເຂົ່າປາຫັ້ນ ທຳອິດວ່າເຈັບຫົວເຂົ່າຫັ້ນນະ ລະວ່າໄຄແດ່ເຊົາແລ້ວວ່າຊັ້ນ ຫົວເຂົ່າເພິ່ນ ເມຍເພິ່ນກໍໄດ້ ພາກັນກິນມື້ລະ ຕອນເຊົ້າຫໍໜຶ່ງ ຕອນແລງຫໍໜຶ່ງ ພໍດີສີ່ຫໍ ຢ້ານມັນໝົດໄວວ່າຊັ້ນ. ດີໃຈເດີນ້າສາວເອີຍວ່າຊັ້ນ ຂອບໃຈຫຼາຍໆວ່າຊັ້ນເດ້. ຄັນນ້າສາວບໍ່ແນະນຳ ຂ້ອຍກໍເນັ່ງບໍ່ໄດ້ປານນີ້ ເພິ່ນວ່າ.